ບໍ່ຮູ້ວ່າຊື້ຖືກຫຼືຊື້ແພງເນາະພີ່ນ້ອງເນາະ, ຊື້ຕໍ່ມືເພິ່ນເນາະພີ່ນ້ອງເນາະ, ມາດູແລແທນເພິ່ນ. ໄລຍະການໃຊ້ງານຂອງເພິ່ນກໍປະມານ 2 ປີເພິ່ນວ່າ, ແລ້ວກໍລ່າສຸດນີ້ກໍປັ່ນເຂົ້ານາແຊງເນາະ ທີ່ບ່າວກ້ອງໄປເອົາມານີ້ກໍໄດ້ເນາະ. ແຕ່ວ່າຍັງໃຊ້ດີເນາະ, ເຄື່ອງກະຄືວ່າບໍ່ໄດ້ສໍ້ໄດ້ສົນປານໃດນະ. ມັນເປັນເຄື່ອງ 22 ບໍ ພີ່ນ້ອງ ເຄື່ອງ 22 ເປັນເຄື່ອງຈີນເນາະ, ແຕ່ວ່າສະຕາດງ່າຍພີ່ນ້ອງເອີຍ. ແຕ່ວ່າຫຼັກໆກໍຄືເຄື່ອງນີ້ແຫຼະພີ່ນ້ອງເນາະ. ເລື່ອງອັນນີ້ມັນກໍຊິບໍ່ສໍ້ບໍ່ສົນປານໃດຕິ ນີ້ ແນວປັ່ນແນວຫຍັງ ຫົວປັ່ນເນາະພີ່ນ້ອງເນາະ. ເຂົາເຈົ້າວ່າເປັນຫົວປັ່ນສິງເປືອຍບໍເນາະ ປະມານນີ້. ບາງຄົນກໍວ່າຊື້ແພງໂພດ ບາງຄົນກໍວ່າເນາະ ບ້ານຂ້ອຍມີ 15,000 ກໍມີ ເພິ່ນວ່າ. ໂອ້ ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ, ບ່າວກ້ອງກໍຢາກມີແນວເຮັດແນວຫາ ກໍຢາກໄດ້ໄວ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ໄດ້ມາກໍພໍໄດ້ເຮັດແນວຫາ ຍາມເຮົາຢູ່ບ້ານເນາະ, ຢູ່ບ້ານຢູ່ເມືອງເຮົາ ມັນຕ້ອງມີແນວເຮັດແນວຫາສຳລອງໄວ້ເນາະ, ແລ້ວເຮົາກໍໄປຫາເຮັດອັນອື່ນເນາະພີ່ນ້ອງ. ເພາະວ່າມັນເປັນເຫຼັກ ມັນພໍເບິ່ງນະພີ່ນ້ອງ, ມັນໄລຍະການໃຊ້ງານມັນກໍຍັງອີກຫຼາຍປີຢູ່ເນາະ. ແຕ່ວ່າມີແນວອື່ນເຮັດກໍຫາເຮັດແນວອື່ນເພີ່ມເຕີມເອົາເນາະພີ່ນ້ອງເນາະ. ນີ້ແຫຼະ ເບິ່ງເຂົາເຈົ້າກຳລັງໃຊ້ງານມາຫວ່າງບໍ່ດົນນີ້ພີ່ນ້ອງ. ສິງເປືອຍເພິ່ນວ່າ ເຫຼັກໜາ ແຕ່ວ່າເຄື່ອງອັນນັ້ນມັນກໍຕ້ອງໄດ້ດູແລເນາະພີ່ນ້ອງ, ເຄື່ອງຈັກເຄື່ອງຫຍັງ. ຄ່ອຍເຮັດໄປພີ່ນ້ອງເອີຍ, ເພາະວ່າບ້ານເຮົາມັນບໍ່ມີແນວເຮັດແນວຫາ, ຄັນໄດ້ມາກໍພໍໄດ້ມີແນວເຮັດແນວຫາຄືໝູ່ຄືຄູ່ເຂົາເຈົ້າເນາະ. ບ້ານເຮົາມີແນວເຮັດແນວຫານັ້ນດີແລ້ວເນາະ, ຄືວ່າ ຢາງກໍຄືບໍ່ທັນເບິດຫຼາຍນະພີ່ນ້ອງ, ຢາງນະກໍໄດ້ ຢາງຍັງພໍເບິ່ງຢູ່ ຢາງເນາະ. ສາຍພານກໍຍັງ ເຂົາເຈົ້າບໍ່ທັນໄດ້ປ່ຽນ ປ່ຽນສ່ວນໜ້ອຍເນາະ, ປ່ຽນສ່ວນໜ້ອຍ. ຫຼັກໆເລີຍກໍເຄື່ອງນັ້ນແຫຼະພີ່ນ້ອງເອີຍ, ເຄື່ອງກໍເຫຼືອແຕ່ໝໍ້ນ້ຳ ແກ້ໄຂໝໍ້ນ້ຳເນາະ. ເຮົາຊື້ມືສອງເພິ່ນ ເຮົາກໍເອົາມາດູແລເອົາແຫຼະພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິມາຄ້ຳມາຄູນຫຼືຈັ່ງໃດເນາະ, ເຮົາກໍຖ້າເບິ່ງໃນມື້ການທຳງານ ໃນມື້ເຮັດງານເນາະ. ຖືວ່າທາງບ້ານບ່າວກ້ອງເນາະ ຄຳວ່າຄຸນນະພາບແນວນີ້ເນາະ ເວົ້າແລ້ວກໍໄດ້ ຫົວປັ່ນຫົວຫຍັງ ຫຼືຈັກເຈິກກໍພໍເບິ່ງຢູ່ເນາະ, ໃນລາຄາທີ່ 100,000 ບາດເນາະ, ກໍຖ້າເປັນເງິນກີບກໍປະມານ 60 ກວ່າລ້ານເນາະ. ຖືວ່າພໍຟັງນະພີ່ນ້ອງເນາະ. ແຕ່ວ່າຢູ່ທາງໄທເນາະ ເພິ່ນມີຫຼາຍເນາະ ໃນສະພາບປະມານນີ້ ເພິ່ນກໍວ່າລາຄາຖືກກວ່ານີ້ ເພິ່ນວ່າເນາະ, ຖືກກວ່ານີ້ຫຼາຍເນາະ. ແຕ່ວ່າເຮົາມັນຢູ່ໃນບ້ານນອກ ແລ້ວກະຄ່ານຳເຂົ້າ ພາສີຕ່າງໆນານາ ມັນແພງພີ່ນ້ອງເນາະ, ລາຄາມັນກໍເລີຍຖືວ່າມັນເກົ່າ ມັນກະໂດດຂຶ້ນເນາະລາຄາ, ພີ່ນ້ອງຄົງຊິເຂົ້າໃຈເນາະ. ແຕ່ວ່າເຮົາລວມຫຼັກໆເລີຍ ເຮົາເຂົ້າໃຈວ່າ ບ້ານເຮົາມີແນວເຮັດແນວຫາ ຄືວ່າດີແລ້ວເນາະ, ໄຄກວ່າເຮົາບໍ່ມີແນວເຮັດເນາະພີ່ນ້ອງເນາະ, ມີແນວເຮັດບ້ານເຮົານະ ຄືວ່າດີແລ້ວເນາະ. ລວມໆແລ້ວພີ່ນ້ອງເບິ່ງນຳກັນວ່າ ມັນຖືກຫຼືແພງເນາະ. ແຕ່ວ່າແພງໄປກະຈັກຊິວ່າຈັ່ງໃດເນາະ, ໄດ້ເອົາມາແລ້ວ ບໍ່ຮູ້ວ່າຊິໄປຫາໃສໄດ້ອີກເນາະ, ເພາະວ່າລາຄາມືໜຶ່ງທາງບ້ານບ່າວກ້ອງນີ້ກໍເກືອບ 200,000 ບາດແລ້ວເນາະ, ລວມຈັກລວມຫຍັງເນາະ ເກືອບ 200,000 ບາດແລ້ວເນາະ. ອັນນີ້ມືສອງ ໄລຍະການໃຊ້ງານຂອງເພິ່ນກໍ 2 ປີ ເພິ່ນກໍວ່າເນາະ, ແຕ່ວ່າເຮົາມາດູແລຕໍ່ເນາະ, ເສີມແຕ່ງເລັກໆນ້ອຍໆເນາະ, ສີສັນໃຫ້ມັນ ເຫຼື້ອມມັນງາມກະຂຶ້ນຢູ່ກັບເຮົາເນາະພີ່ນ້ອງເນາະ. ມັນບໍ່ມີຫຍັງຫຼາຍດອກ ເພາະບ້ານເຮົາກະໃຊ້ໄປເມາະໆແມະໆ ເພາະວ່າໃນໄລຍະການ ລະດູການເກັບກ່ຽວເນາະ ເພາະວ່າເຂົາເຈົ້ານີ້ເຂົ້າຫຼາຍທາງນີ້ເນາະພີ່ນ້ອງເນາະ. ແຕ່ວ່າມີວຽກມີງານເຮັດອີ່ຫຼີອີ່ຫຼໍເນາະ ແຕ່ວ່າໄດ້ສີໄດ້ປັ່ນອີ່ຫຼີອີ່ຫຼໍເນາະ ປີດຽວອາດຊິເຫັນທຶນເນາະພີ່ນ້ອງເນາະ. ບາງຄົນເຂົາເຈົ້າກໍວ່າແນວນັ້ນເນາະພີ່ນ້ອງເນາະ ກັບລາຄາເຂົ້າເທື່ອມັນແພງເນາະພີ່ນ້ອງເນາະ. ອັນນີ້ເຂົາເຈົ້າກໍແຕ່ງມາໃຫ້ບາງບ່ອນບາງທີ່ເນາະ ບາງທີ່ບາງບ່ອນບ່າວກ້ອງບໍ່ເຄີຍເຫັນເນາະ ບໍ່ໄດ້ເຂົ້າໃຈ ກໍຖາມເຂົາເຈົ້າ ຄົນທີ່ເຂົາເຈົ້າເຄີຍໃຊ້ເນາະ. ພີ່ນ້ອງເອີຍ ອາດຊິຕັດສິນໃຈຖືກແລ້ວເນາະ ທີ່ພໍ່ເຖົ້າຊື້ເນາະ ໄປນຳກັນມື້ວານນີ້ຕອນຝົນຕົກເລີຍພີ່ນ້ອງເອີຍ. ພໍດີຟ້າຝົນລ້າງລົດໃຫ້ເນາະ ຄົນກໍລ້າງ ລົດກໍລ້າງເນາະ. ແຕ່ວ່າລົດນີ້ກະບໍ່ໄດ້ມີຄົນເບິ່ງນະ ເຂົາກໍເລີຍຂາຍອອກພີ່ນ້ອງເອີຍ. ລົດຢູ່ໃນບ້ານເຂົາເນາະ ລົດຢູ່ໃນເຮືອນເຂົາ ລົດໃຊ້ງານ ລົດບ້ານເນາະ ບໍ່ໄດ້ໃຊ້ໄດ້ສອຍພີ່ນ້ອງເອີຍ. ມັນອາດຊິບໍ່ງາມດອກ ບໍ່ໄດ້ແມ່ນມືໃໝ່ ແຕ່ວ່າມືສອງເຮົາກະມາຮັກສາເອົາພີ່ນ້ອງເອີຍ ມາສ້ອມມາແກ້ເອົາ ເພາະວ່າມືສອງມັນ ບາງຄັນມັນກະດີຢູ່ເນາະ ບາງຄັນມັນກະຊິຢູ່ໃນມືເຮົານີ້ແຫຼະພີ່ນ້ອງ. ໄລຍະການໃຊ້ງານກໍໄດ້ ເຮົາຊິໃຊ້ໄລຍະສັ້ນໄລຍະຍາວ ເຮົາກໍດູແລເອົາຕອນນັ້ນ. ສິງເປືອຍເພິ່ນວ່າເນາະ. ໂອ້ ໂອເຄ ພີ່ນ້ອງວ່າຈັ່ງໃດພີ່ນ້ອງ ຄິດວ່າມັນແພງ ແລ້ວກະເບິ່ງສະພາບມັນນຳກັນພີ່ນ້ອງ. ພີ່ນ້ອງກໍຄົງຊິພໍໄດ້ໃຊ້ໄດ້ນະພີ່ນ້ອງເນາະ. ຄິດຄືບ່າວກ້ອງບໍ່? ອັນນີ້ມັນຄືອີ່ຫຍັງເນາະ? ອໍ ພັດລົມມັນເປັນຈັ່ງໃດ? ໂຕກັ່ນຕອງອີ່ຫຍັງ ຍັງບໍ່ຮູ້ປານໃດພີ່ນ້ອງເອີຍ. ດຽວມື້ໃຊ້ງານຈັ່ງຊິເຊັກເນາະ ແຕ່ວ່າເຊັກເຄື່ອງປົກກະຕິແລ້ວເນາະ ຕິດເບິ່ງແລ້ວເນາະ ເຄື່ອງກະດັງປົກກະຕິ ກາລັນຕີການປັ່ນກະ ໂອ້ ໂອເຄຢູ່ເນາະ ແຮງດີເນາະ ສຳລັບເຄື່ອງ. ແຕ່ວ່າຖ້າເບິ່ງໃນມືການໃຊ້ງານຈິງໆເນາະ ອີກ 2-3 ເດືອນພີ່ນ້ອງເອີຍ ເຂົ້າລະດູການເກັບກ່ຽວພຸ້ນແຫຼະ ເພາະວ່າໄຮ່ນາເຂົາເຈົ້າແຖວນີ້ຫຼາຍເນາະ ເຂົ້າຫຼາຍ ກະຕາມທີ່ເຮົາເຮັດໄວ້ເນາະພີ່ນ້ອງເນາະ ຕາມລູກຄ້າເພິ່ນຊິຈ້າງເຮົາ ເຮົາກໍເຮັດໄປຕາມທີ່ເຂົາເຈົ້າສັ່ງຫັ້ນນະພີ່ນ້ອງເອີຍ. ນີ້ແຫຼະ ກໍປະມານນີ້ພີ່ນ້ອງເອີຍ. ເຂົາເຈົ້າວ່າສິ່ງສຳຄັນກໍຄືອັນນີ້ ເຂົາເຈົ້າແນະນຳວ່າ ອັນນີ້ບໍ່ ນີ້ ເຈລະບີບໍ່ພີ່ນ້ອງ ກໍໃຫ້ອັດເຈລະບີກ່ອນຊິເຂົ້າງານເນາະ ຕ້ອງເຊັກເຈລະບີກ່ອນ ເຂົາວ່າ ຕ້ອງອັດເຈລະບີນີ້ພີ່ນ້ອງ ເພິ່ນວ່ານະ ກໍຊິປະມານນີ້. ເມື່ອວານນີ້ເຂົາກໍໃຫ້ເຄື່ອງແຖມມານຳເນາະ ແຖມ ຫຼືວ່າເຄື່ອງຕິດໃນລົດນີ້ແຫຼະພີ່ນ້ອງເອີຍ. ກໍຊິມີອັນເຄື່ອງອັດເຈລະບີເນາະ ແລ້ວກໍອຸປະກອນເລັກໆນ້ອຍໆ ກຸນແຈ ອັນໝູນອີ່ຫຍັງນີ້ບໍ່ຈັກຄືກັນ ຄືໝູນອັນກອງນ້ຳແທ້ເນາະ ເຫຼັກກອກເຫຼັກແກງເນາະພີ່ນ້ອງເນາະ. ຄົບຢູ່ເນາະພີ່ນ້ອງເນາະ ດຽວຮອດມື້ຮອດຍາມມັນ ເຮົາກໍຈັ່ງແຕ່ງໃສ່ ຈັ່ງເຮັດໃສ່ເນາະ. ປິດ ດີແຕ່ວ່າມັນເປັນຂອງໄທ ແຕ່ວ່າມືສອງກໍໄດ້ນະພີ່ນ້ອງເນາະ ມືສອງຂອງໄທ ທຸກຢ່າງຄົນລາວເຮົານິຍົມນະ ເຂົາວ່າ ເວົ້າເລື່ອງຂອງໄທແລ້ວກໍ ໂອ້ ໂອເຄໂລດເນາະ ເຫຼັກໜາ ເພິ່ນວ່າການໃຊ້ງານໄລຍະຍາວເນາະ. ແຕ່ວ່າຂອງຫວຽດຂອງຫຍັງກໍເຫຼັກບາງ ເຂົາເຈົ້າວ່າເນາະ ຄຸນນະພາບເຫຼັກນີ້ຜຸ ຜຸພັງເລັວເພິ່ນວ່າ ເວລາໄປໃຊ້ງານຈິງໆເນາະ ມັນຊິດັງໂຄງເຄງ ໂຄງເຄງ ໂຄງເຄງ ຄັນວ່າຂອງຫວຽດຂອງຈີນເພິ່ນວ່າເນາະ. ແຕ່ວ່າບ່າວກ້ອງກໍຍັງບໍ່ຮູ້ຄືກັນວ່າດັງໂຄງເຄງ ໂຄງເຄງແນວໃດເນາະ ເພາະວ່າເຄີຍໄປແຕ່ນຳລົດໃຫຍ່ເຂົາເຈົ້າເນາະ ລົດທີ່ວ່າຕິດກັບເຄື່ອງນະພີ່ນ້ອງ ເຄື່ອງລົດຫົກລໍ້ນະເຂົາເຈົ້າເອີ້ນ. ເຮົາກໍຊິໄປປ່ຽນແກນເຟືອງລ່າງເອົາ ແຕ່ກີ້ດຽວບ່າວກ້ອງເຄີຍໄປເນາະ ແກນເຟືອງລ່າງ ມັນກໍບໍ່ໄດ້ຫຍຸ້ງຍາກເນາະ. ແຕ່ວ່າເຄື່ອງເຮົາຢ້ານເຈີເຂົ້າປຽກເນາະພີ່ນ້ອງ ເຂົ້າປຽກເຂົ້າແຫ້ງ ເຂົ້າແຫ້ງນະໂອເຄເນາະ ເຂົ້າປຽກບໍ່ໄຫວດອກເນາະ. ຖ້າເບິ່ງມື້ໃຊ້ງານຈິງເນາະພີ່ນ້ອງເນາະ. ນີ້ແຫຼະ ຕັດສິນໃຈຊື້ ເອົາມາດູແລແທນເຂົາເຈົ້າເນາະ ມາເບິ່ງມາແຍງເອົາ ມາເປັນຂອງເຮົາ ມາຄ້ຳມາຄູນຢູ່ເຮືອນວ່າຊັ້ນ. ເມື່ອວານພໍ່ເຖົ້າກະຕັ້ງອີ່ຫຍັງເຂົາເອີ້ນ ສູ່ຂວັນຫຼືຈັ່ງໃດເນາະ ບໍ່ຈັກ ເຂົາເຈົ້າເອີ້ນອີ່ຫຍັງກັນເນາະ ກໍບໍ່ຮູ້ຄືກັນ. ເອົາ ໂອເຄພີ່ນ້ອງ ກໍປະມານນີ້ແຫຼະພີ່ນ້ອງເອີຍ. ຂອບຄຸນຜູ້ຫຼັກຜູ້ໃຫຍ່ຫຼາຍໆຄົນທີ່ແວະມາໃຫ້ການຕິດຕາມຮັບຊົມເນາະ ໃຫ້ກຳລັງໃຈບ່າວກ້ອງ. ເອົາ ໂອເຄພີ່ນ້ອງ ດຽວຄລິບນີ້ກໍປະມານນີ້ເດີພີ່ນ້ອງເດີ.